ເຄ ພີ່ນ້ອງເອີຍ ເປີດພາບມາມື້ນີ້ເນາະ ຢູ່ທີ່ບ້ານດອງນ້ອຍ ນ້ອງໄໝ ພີ່ນ້ອງເນາະ ມາພົບມາພໍ້ກັບທີມງານເພິ່ນ ພີ່ນ້ອງເອີຍເນາະ. ໄປ ຕອນນີ້ສາວນິດກະຊິເຂົ້າໄປຫາທາງນ້ອງນ້ອຍເພິ່ນ ພີ່ນ້ອງເນາະ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ເນາະ. ສອງສາມມື້ສາວນິດກະຕິດທຸລະຢູ່ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຫັນໜ້າຫັນຕາມາທາງພີ້ບັດນີ້ເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາທີ່ບ້ານນ້ອງນ້ອຍເພິ່ນ ພີ່ນ້ອງເນາະ ຄັນຊິວ່າຢ່າງໜຶ່ງກໍມາອັບເດດເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ວ່າເພິ່ນເຮັດຫຍັງຢູ່ເນາະ. ຊ່ວງກ່ອນສາວນິດກໍໄປ ອັນນີ້ເຮືອນເພິ່ນ ພີ່ນ້ອງ ໄປອັບເດດເຮືອນຊານເພິ່ນເນາະ. ແຕ່ວ່າຕິດທຸລະອີ່ຫຍັງກໍປະມານນີ້ແຫຼະ ພີ່ນ້ອງເອີຍເນາະ. ໄປ ສາວນິດຊິພາພີ່ພານ້ອງເຂົ້າໄປທາງບ້ານເພິ່ນເລີຍ ພີ່ນ້ອງເອີຍເນາະ. ໂອເຄ ເດ້ ທາງບ່າວມິກອີກ ໄປຈັ່ງໃດເນາະ ບ່າວມິກນີ້? ສະບາຍດີເດີ. ສະບາຍດີ. ໂດຍ ໄປຈັ່ງໃດ? ຮະ? ມາກັບທີມງານນີ້ແຫຼະ ວ່າຊິເມືອ. ໂອ້ ວ່າຊິກັບແລ້ວບໍ່ນີ້? ໂດຍ. ບ່າວຕູນກັບແລ້ວບໍ່? ແມ່ນໄປຫານ້ອງສຸລັດບໍ່? ໂອ້ ໄປຫາທາງນ້ອງສຸລັດເພິ່ນອີກບໍ່? ໂດຍ. ໂດຍ ສາວນິດວ່າຊິມາອັບເດດທາງນ້ອງນ້ອຍເພິ່ນຫັ້ນນະ. ອັບເດດແລ້ວບໍ່? ຍັງນີ້ແຫຼະ ແຕ່ນ້ອງເພິ່ນກະເຮັດຫຍັງຢູ່ກະບໍ່ຮູ້ ພີ່ນ້ອງເອີຍເນາະ. ໄປ ບໍ່ທັນໄດ້ກັບງ່າຍຕິ? ຮະ? ຍັງບໍ່ທັນໄດ້ກັບງ່າຍຕິ? ຍັງແຕ່ວ່າ ເບິ່ງກ່ອນ. ໂອເຄ ພີ່ນ້ອງເອີຍ ໄປຫານ້ອງນ້ອຍກັນເລີຍເນາະ. ໂດຍ. ໄປເລີຍ. ໂອເຄ ເດ້ ນ້ອງເພິ່ນ ພີ່ນ້ອງເອີຍເນາະ. ໜຶ້ງເຂົ້າ. ສະບາຍດີ. ໂດຍ. ສະບາຍດີສາວນິດ. ໂດຍ ສະບາຍດີ. ເຮັດຫຍັງຢູ່ຫັ້ນລະ? ເຮັດຫຍັງນີ້? ຊ່ວຍເຂົ້າ. ຊ່ວຍເຂົ້າ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກຳລັງຊ່ວຍເຂົ້າແລ້ວ. ຕົ້ມປາທູ. ຕົ້ມປາທູ. ເດ້ ຂຶ້ນເລີຍຕິ ບ່າວມິກ. ອໍ ຈັກໜ້ອຍຈັ່ງຄ່ອຍກັບຕົວະ. ໃຫ້ບ່າວມິກຂຶ້ນອີກ. ແມ່ນ. ເດ້ ໄປນັ່ງປາກັບນ້ອງນຸ່ງເພິ່ນຢູ່ເທິງພຸ້ນ. ນ້ອງເພິ່ນຍັງຕົ້ມປາທູ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຂຶ້ນໄປເຮືອນນ້ອງເພິ່ນກ່ອນ. ໂດຍ. ຕົ້ມຄັ້ງນີ້. ຕົ້ມປາທູ. ໂອ້ ຕົ້ມດົນແລ້ວບໍ່? ຕົ້ມປາທູບໍ່? ຕົ້ມ. ອາຫານແລງບໍ່ລະ? ຄືບໍ່ໄຕ້ໄຟນີ້? ໄຟຟືນຄືບໍ່ເຫັນໄຕ້? ໄຟຄືບໍ່ໄຕ້? ທາງໃນເຂົາໄຕ້ໄຟລະ. ເດ້ ໂອ້ ແຈ້ງມາໆໆແລ້ວພີ່ນ້ອງ. ໂອເຄ ນ້ອງນ້ອຍເພິ່ນໄຕ້ໄຟ. ໂອ້ ໄດ້ໝີ່. ໂອ້ ພີ່ນ້ອງ ໝີ່ທຳເບົາໂກ. ໂອ້ ໝີ່ທຳເບົາໂກ. ໄຂ່ກັບໄຂ່ບໍ່ຫະ? ໄຂ່. ໂດຍ. ໄຂ່ກໍສອງແຕະ ໝີ່ກໍສອງແກັດ. ໂດຍ ໂດຍ ພໍໄດ້ອາຫານແລງເນາະ ນ້ອງນ້ອຍເນາະ. ໂດຍ. ໂດຍ ນ້ອງຕົ້ມຫຍັງອັນນີ້ຫະ? ຕົ້ມປາທູ. ຕົ້ມປາທູ. ໂດຍ. ມີງົບທາງເບົາໂກ. ໂອເຄ ໃສ່ຕົ້ມປາທູ ນ້ອງຕົ້ມເອງບໍ່ນີ້ລະ? ແມ່ນ. ໂອ້ ປາທູພີ່ນ້ອງ ປາສອງຕົວເອີ້ນ one two three ເດ້ ບ່າວມິກເນາະ one two three ປາສອງໂຕເອີ້ນ. ໂດຍ ໂດຍ. ປາທູ. ໃສ່ຄົບຊຸດແລ້ວບໍ່? ສົ້ມແຊວຫຍັງກໍໄດ້. ເຮັດຈະໄດ້ຕົ້ມແຈ່ວບໍ່ເລີຍ? ຕົ້ມຈ້ຳແຈ່ວ. ຈ້ຳແຈ່ວເອົາເນາະ. ໂດຍ. ບ່າວມິກກະບໍ່ປະໝາດນ້ອງເພິ່ນ ກິນສອງຄາບເລີຍ. ກິນນຳໃຜ? ກິນນຳນ້ອງເພິ່ນ. ກິນນຳນ້ອງເພິ່ນ. ໂດຍ. ກໍເລີຍຊິເອົາມາໃຫ້ນ້ອງເພິ່ນຢູ່ ບ່າວມິກກໍເລີຍມາກິນນຳນ້ອງເພິ່ນອີກເນາະ. ແມ່ນ. ກິນກັບທີມງານແຫຼະ. ໂດຍ ໂດຍ. ເບົາໂກ. ມາມ່າເນາະ ມາມ່າມີໄວໆ ພີ່ນ້ອງເນາະ ເຊີນ. ໂດຍ ໂດຍ. ມາມ່າກະຕ່າງຕິ. ໂອ້ ໄວໆເນາະ ອັນນີ້ແມ່ນລະ ສາວນິດກໍເວົ້າມາມ່າ ພີ່ນ້ອງ ໄວໆ ໄວໆ. ໂດຍ. ກິນໝີ່ໄວ ໆ. ໂດຍ. ກິນແລ້ວບໍ່ໝີ່? ຍັງ. ໄວ ໆ. ດີໃຈບໍ່ ນ້ອງນ້ອຍໄດ້ໝີ່? ດີໃຈ. ໄດ້ກິນຫຼາຍທິດເຕີບເດ້ເນາະ. ໂດຍ. ຫຼາຍມື້ເຕີບເນາະ. ແມ່ນ. ໂດຍ ພີ່ນ້ອງເອີຍເນາະ. ເປັນປະເພດອາຫານແຫ້ງ. ໂດຍ. ຄືວ່າໝີ່ກັບໄຂ່ນີ້ກິນໄດ້ຫຼາຍເດືອນ ຖ້າວ່າກິນໄດ້ປະຢັດນະ. ໂດຍ ໂດຍ. ແຕ່ວ່າບໍ່ມີຕູ້ເຢັນກໍໄວ້ຢູ່ໃສກໍໄດ້. ໂດຍ ເພາະວ່ານ້ອງເພິ່ນກໍບໍ່ໄດ້ມີຕູ້ເຢັນໃຊ້ນີ້ເນາະ. ແມ່ນ. ໂດຍ. ໂອ້ ຕູ້ເຢັນຊິໄວ້ຢູ່ໃສເພິ່ນນີ້? ຄັນມີບໍ່ຍ່າງດອກເນາະ ນ້ອງນ້ອຍ. ໂດຍ. ໂດຍ ກໍໄວ້ແຖວມື້ນີ້ແຫຼະພີ່ນ້ອງເອີຍ. ນ້ອງເພິ່ນກໍບໍ່ມີງົບແຫຼະ. ໂດຍ. ໃຊ່ວ່າຊື້ເຂົ້າຊື້ນ້ຳ ເຂົ້າກໍ ສອບດຽວນີ້ບໍ່ ເຂົ້ານີ້. ໂດຍ. ເຂົ້າກໍໄດ້ສອບດຽວ. ໂດຍ. ເພາະວ່າ ຄືວ່າແລ້ວເນາະ ຂອງຊ່ວງນີ້ກໍຊ່າງມາ ຊ່າງກິນນ້ຳອີກພີ່ນ້ອງ. ຊ່າງມາຊ່ອຍ ແລ້ວກໍຄົງແບບວ່າບໍ່ໄດ້ຈ້າງຊ່າງຫັ້ນນະ ແບບວ່າ ໂດຍ. ເຮັດຕາມເຫື່ອຕາມແຮງຊ່ອຍກັນຫັ້ນນະ ບັດນີ້. ໂອ້. ເຂົາກໍກິນເຂົ້ານຳນ້ອງເພິ່ນ. ໂອ້ ໂດຍ ເພິ່ນຍັງອີກສອບໜຶ່ງເນາະ ເຂົ້າໃສ່ສອບທີສອງແລ້ວນີ້ເນາະ ບ່າວມິກ. ແມ່ນ ສອບ ເບິດສອບໜຶ່ງແລ້ວ ແຕ່ວ່າທາງບ່າວຕຽງເພິ່ນຊ່ອຍໃຫ້ຫັ້ນເນາະ. ໂດຍ ໂດຍ ເຈົ້າ ພີ່ນ້ອງເອີຍເນາະ. ໂອເຄນະ ເບິ່ງໆ ຕົ້ມປາທູຫັ້ນນ້ອງນ້ອຍ ຕົ້ມປາສອງໂຕ ຊິບໍ່ເປື່ອຍແລ້ວບໍ່ ພີ່ນ້ອງເອີຍ? ເຮັດກິນແລງມື້ນີ້ ຖ້ານ້ອງ ຖ້າເອື້ອຍໄໝບໍ່? ແມ່ນ. ໃສ່ຢູ່ບໍ່ ສົ້ມຫຍັງກໍໄດ້? ຍັງທັນໃສ່. ຮະ ຍັງ? ໂອ້ຍ. ໃສ່ຕິ ສົ້ມຫຍັງນ້ອງໃສ່? ໝາກສົ້ມພໍດີ. ໂອ້ ສົ້ມພໍດີ ພີ່ນ້ອງເອີຍເນາະ ໃສ່ຫຼາຍກໍພໍດີ ໃສ່ໜ້ອຍກໍພໍດີເນາະ ວ່າແນວສົ້ມພໍດີ ເປັນສົ້ມປະເພດພັນພື້ນບ້ານ ພີ່ນ້ອງເອີຍເນາະ. ແຕ່ວ່າເປັນຢາໄດ້ສົ້ມ. ໂອ້. ກໍບໍ່ຮູ້ດອກ ຕາມເບິ່ງ. ດີຫຍັງບໍ່ມິກ? ເປັນຢາດີຫຍັງ? ກະເພາະບໍ່? ກະສົ້ມພໍດີກໍຄືຊິດີ ເນາະ ແບບໃດກໍຄືຊິດີເບິດເນາະ. ໂດຍ ປຸງໝົດແລ້ວບໍ່? ປຸງແລ້ວ. ເກືອ ແປ້ງນົວໃສ່ເບິດລຽບ. ໂດຍ. ນ້ອງຕົ້ມປາທູນີ້ ນ້ອງໃສ່ຫຍັງແດ່? ເອົາ. ໃສ່ເກືອ ແປ້ງນົວ. ມີສົ້ມ. ສົ້ມ. ແລ້ວກໍຫຍັງອີກ? ໃສ່ແລ້ວບໍ່ ຫົວສີໄຄ ມີຫົວສີໄຄ? ບໍ່ມີ. ຜັກທຽມບໍ່ໄດ້ໃສ່ບໍ່? ບໍ່. ຜັກທຽມ ແລ້ວກໍຂະໜໍ່ໃສ່ນຳເດີ ມັນຈັ່ງນົວເດ້ ຕົ້ມປາທູ ແລ້ວກໍສົ້ມ. ຄັນຄືສະດິດນີ້ ທຸບຂ່າໃສ່ນຳອີກ ພີ່ນ້ອງເອີຍເນາະ ແກ້ຄາວຫັ້ນນະ. ໂດຍ ຈັກໂຕປານ້ອງຕົ້ມມື້ນີ້? ແນ່ ນັບໃໝ່ອີກແລ້ວ ພີ່ນ້ອງເອີຍ ບໍ່ໝັ້ນໃຈ. ສີ່ໂຕບໍ່? ໂດຍ. ຫາກປາທູຢູ່ເນາະ ວັນທູຢູ່ ບ່າວມິກ ວັນທູ ທຣີ ໂຟ ໄຟ ບໍ່? ໂດຍ ເພາະວ່າຕອນສີແລງໆ ພີ່ນ້ອງເອີຍເນາະ ນ້ອງເພິ່ນກໍເຮັດກິນເຮັດຢາກນີ້ແຫຼະ ຖ້າທາງເອື້ອຍໄໝ ຫຼືວ່າຄອບຄົວເນາະ. ມີແຕ່ ໂດຍ. ບ່າວມິກຊິຂໍໂຕກ່ອນເດີ. ບ່າວມິກຊິໄປໃສຕໍ່? ໄປທຳທຸລະ. ໂອ້ ໂອເຄ ໄປ ຂອບມົກຂອບໃຈເດີ. ໂດຍ ໂດຍ. ໂດຍ ໂດຍ. ກໍມາອັບເດດນ້ອງເພິ່ນນຳກັນຫັ້ນແຫຼະ. ໂດຍ ໂດຍ. ມີຫຍັງກະ ທາງນ້ອງເພິ່ນກະຕົ້ມປາສອງໂຕພີ່ນ້ອງ ປາທູພີ່ນ້ອງເອີຍເນາະ. ຊິບໍ່ພໍສຸກແລ້ວບໍ່ຫັ້ນລະ? ຍັງບໍ່? ຍັງ. ຍັງ. ໂດຍ. ຈັກນາທີຕົ້ມນີ້ ໄດ້ບໍ່ ປະມານ 20 ສ່ຳນັ້ນແຫຼະເນາະ? ໂດຍ. ພີ່ນ້ອງເອີຍ ໄຟເພິ່ນກໍລຸກດີຢູ່ເດ້. ມີແລ້ວບໍ່ ເຜັດຂົ້ວ ສັງເຮັດແຈ່ວອີ່ຫຍັງ ເຮັດແລ້ວບໍ່? ຍັງ. ຍັງບໍ່? ໂດຍ. ພີ່ນ້ອງເອີຍເນາະ ໃຜເນາະມາຈອດລົດທາງນີ້? ສະບາຍດີເດີ. ໂດຍ ສະບາຍດີ. ໄປຈັ່ງໃດເນາະ? ເກັບຄ່ານ້ຳ. ເກັບຄ່ານ້ຳ. ໂອເຄ ເທົ່າໃດຄ່ານ້ຳເພິ່ນນະ? ພະນັກງານເກັບຄ່ານ້ຳປະປາ ພີ່ນ້ອງເອີຍເນາະ. ລໍຖ້າ. ວ້າ ພໍດີເພິ່ນມາເກັບຄ່ານ້ຳບ້ານຂອງນ້ອງນ້ອຍ ພີ່ນ້ອງເອີຍ. ສະເພາະເດືອນນີ້ບໍ່? ຮະ? ສະເພາະເດືອນນີ້ບໍ່? ແມ່ນ. ໂອເຄ 56 ພັນ ໃສ່ລະບິນ. ໂອ້ຍ ປິວໄປແລ້ວພີ່ນ້ອງເອີຍເນາະ. ສະໜິດກໍໄດ້ ຈັບແບບສັ້ນໆເສັ້ນໆນຳ. ຂໍໂທດເດີ. ໂດຍ ຫຼຸດມືພີ່ນ້ອງ. 52 ພັນ ແຕ່ເພິ່ນປັດຂຶ້ນເລີຍເນາະ. 55 ພັນ. 55 ພັນເນາະ. 55 ພັນ. ໂດຍ ໂດຍ. ເຊີ ທາງນ້ອງນ້ອຍ ມີຈ່າຍເພິ່ນບໍ່ລະ? ເດ້ ເອົາ ຈ່າຍເພິ່ນເລີຍ. ປ້າ ຄ່ານ້ຳປະປາພີ່ນ້ອງເອີຍເນາະ 55,000. ເຈີ ໂອເຄ ຂອບໃຈເດີ. ຂອບໃຈ ຂອບໃຈ. ໂດຍ ໂດຍ. ບັງເອີນມື້ນີ້ພີ່ນ້ອງເອີຍເນາະ ຄຸຍທາງຄ່ານ້ຳບ້ານນ້ອງນ້ອຍອອກ 55,000 ພີ່ນ້ອງເອີຍເນາະ. ໂດຍ. ເດືອນກ່ອນນ້ອງຈ່າຍເທົ່າໃດ? ເດືອນ ບໍ່ຮູ້ບໍ່? ບໍ່ແມ່ນນ້ອງຈ່າຍ. ເອີ ມີໃຫ້ເພິ່ນຢູ່ບໍ່? ບໍ່. ບໍ່ມີ. ໂດຍ. ຕິດໜີ້ບໍ່ເດືອນກ່ອນຫັ້ນ? ແມ່ນ. ເອີ ຕິດໜີ້ພີ່ນ້ອງເອີຍ ແຕ່ເດືອນນີ້ນ້ອງພໍມີຈ່າຍເພິ່ນເນາະ. ແມ່ນ. ແຕ່ບິນເກົ່າເພິ່ນງວດກ່ອນຫັ້ນ ເພິ່ນຊິໄລ່ລວມເລີຍບໍ່ ປະມານນີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ຊ່ວງກ່ອນເພິ່ນຕິດໜີ້ພີ່ນ້ອງ ຊິແມ່ນຊິຊຳລະຫຼັງກ່ອນໜ້ານີ້ແຫຼະ ຖ້າວ່າຕິດໜີ້ເພິ່ນຫຼາຍພີ່ນ້ອງເອີຍເນາະ ເພິ່ນກໍຊິງົດທັງນ້ຳໃຊ້ນີ້ແຫຼະເນາະ ນ້ອງນ້ອຍເນາະ. ແມ່ນ. ໂດຍ ເພາະວ່າເຮົາໃຊ້ນ້ຳກໍຊິບໍ່ສະດວກພີ່ນ້ອງເອີຍເນາະ ເພິ່ນຊິຕັດຄ່ານ້ຳຄ່າໄຟເຮົາເດ ກໍຊິປະມານນີ້ພີ່ນ້ອງເອີຍເນາະ. ເອີ ໂອເຄພີ່ນ້ອງເອີຍເນາະ ທາງນ້ອງໄມມາແລ້ວພີ່ນ້ອງ. ໃບຫຍັງອັນນັ້ນ? ຫົວສີໄຄ. ຫົວສີໄຄ ທີ່ລາວເອີ້ນຕະໄຄ ຕະໄຄ ບໍ່ວ່າໄທເອີ້ນເນາະ ໄທເອີ້ນຕະໄຄ ຕະໄຄເນາະ ລາວເອີ້ນຫົວສີໄຄພີ່ນ້ອງເອີຍ. ໂດຍ ສະໜິດກໍເວົ້າຜິດເວົ້າຖືກເດ້ ທາງນັ້ນນ້ອງສາວ ນ້ອງສາວບັນເລງບໍ່? ສະບາຍດີເດີຫຼ້າ. ທິບພະຈັນ. ເອີ ນ້ອງທິບພະຈັນ ຊື່ຫຼິ້ນພີ່ນ້ອງເອີຍ ສະໜິດເອີ້ນເພິ່ນ ນ້ອງສາວບັນເລງ. ສະບາຍດີເດີສາວໜູນາ. ສະບາຍດີ. ພໍ້ກັນອີກຄັ້ງເນາະ. ເອີ ສະບາຍດີອີກຄັ້ງພີ່ນ້ອງເອີຍເນາະ. ສະບາຍດີອີກຄັ້ງ 2026. ໂດຍ ໂດຍ 2026. ນ້ອງໄມຊິຂຶ້ນມາເທິງເລີຍບໍ່? ໂດຍ. ໂດຍ ໂອເຄ ຂຶ້ນມາໃສ່ໃນຕົ້ມປານີ້ບໍ່? ໂດຍ. ຂຶ້ນມາ ຂຶ້ນມາ. ເດ້ ທາງນ້ອງນ້ອຍຕົ້ມຖ້າຢູ່ ປາຊິບໍ່ເປື່ອຍລະບໍ່ ສະໜິດລະພີ່ນ້ອງເອີຍເນາະ. ນ້ຳກໍຄືຊິບົກຊິຫຍັງນີ້ແຫຼະ. ບໍ່ທັນສຸກບໍ່ນ້ອງໄມ? ຍັງບໍ່? ໂອ້ ໃສ່ຜັກຝຣັ່ງພ້ອມບໍ່? ໂອເຄ ພີ່ນ້ອງເອີຍເນາະ ໄປ ສະໜິດຊິພາພີ່ພານ້ອງມາເບິ່ງໃກ້ໆ ພີ່ນ້ອງ. ນີ້ ໃສ່ປາທູນຳແດ່ບັດນີ້ ບໍ່ແມ່ນປາທູ ພີ່ນ້ອງເອີຍ ໃສ່ຫົວສີໄຄ ຫົວຕະໄຄ ຫົວຕະໄຄ ສະໜິດກໍເວົ້າຜິດເວົ້າຖືກໄປເລື້ອຍຢູ່ເນາະ. ພໍດີບໍ່ນ້ຳຊັ້ນນະນ້ອງໄມ? ຫຶ? ພໍດີ. ເອີ ພີ່ນ້ອງເອີຍເນາະ ໂອເຄ ຕອນນີ້ກໍນ້ອງໄມໄປເກັບຫົວຕະໄຄມາ ພີ່ນ້ອງເອີຍເນາະ ມາໃສ່ໃນຕົ້ມປາທູນີ້ແຫຼະ. ເຮັດກິນຊ່ອຍກັນມື້ນີ້ເນາະ. ສະໜິດມາທີແລກເຈີນ້ອງນ້ອຍເພິ່ນກຳລັງຕົ້ມໝໍ້ປາທູຖ້າເອື້ອຍເນາະ. ໂດຍ. ໃຫ້ເອື້ອຍເພິ່ນໄປເກັບເຄື່ອງຫອມມາໃສ່ບໍ່? ແມ່ນ. ຊີມແລ້ວບໍ່ຕົ້ມ? ຍັງ. ຍັງ. ຊີມເບິ່ງນ້ອງໄມ ໝໍ້ບົກປະແລ້ວບໍ່ຈັກ ພີ່ນ້ອງເອີຍເນາະ. ທຳມະດາໂລດ ເປັນກັນເອງໂລດລະ ຍ່າງເປີດຝາໝໍ້ໃສ່ແລ້ວຈ້ອງຢູ່ໃສ ຊີມເບິ່ງ ແຊບຢູ່ບໍ່? ທາງນ້ອງນ້ອຍເພິ່ນໄດ້ປຸງຫັ້ນໃດ. ເຮັດກິນອາຫານແລງພີ່ນ້ອງ. ເຮັດແຈ່ວຄັກແນ່ເດ້ເນາະ. ຊີມເລີຍ. ເປັນຈັ່ງໃດ? ແຊບບໍ່? ບໍ່ມີເກືອນົວ. ບໍ່ມີເກືອນົວ. ຕື່ມໃສ່ອີກນ້ອງນ້ອຍ. ນ້ອງນ້ອຍນີ້ຕື່ມໃສ່ຄັກແນ່ລະວ່າພີ່ນ້ອງເອີຍ. ສົງໄສໃສ່ໜ້ອຍເກີນບໍ່ຈັກ. ເກືອແປ້ງນົວບໍ່ພໍ ນ້ອງໄມຊິພີ່ນ້ອງເອີຍເນາະ. ນ້ອງນ້ອຍເປັນຄົນປຸງພີ່ນ້ອງເລີຍ. ສາວໜູນາກໍກິນຢູ່ບໍ່ປາທູນີ້? ກິນ. ກິນບໍ່? ສະບາຍດີເດີ. ກິນ. ເລີຍ. ເອີ ແຊບບໍ່? ແຊບ. ມັກລົດແບບໃດ? ສາວໜູນາກິນປາທູນີ້ມັກແບບໃດ? ສົ້ມໆ. ສົ້ມໆບໍ່? ແມ່ນ. ຄັນວ່າປະເພດຕົ້ມແມ່ນບໍ່? ແມ່ນ ຖ້າເປັນຕົ້ມແມ່ນສົ້ມໆ ໃສ່ສົ້ມຫຼາຍໆ ແລ້ວກໍເອົາ ບົວໃສ່ຫອມໆອີກ. ໂດຍ ໂດຍ. ກະຜັກຝຣັ່ງເຕີມໃສ່. ໂດຍ. ແລ້ວກໍມັກໃສ່ຕົ້ມມົດແດງອີກເດ້ ພິເສດສຸດກໍໄດ້ ຕ້ອງໄດ້ໃສ່ມົດແດງ. ໂອ້. ກໍໄດ້ ຕົ້ມອື່ນກໍບໍ່ແຊບປານໃດ ບໍ່ມັກ. ໂດຍ ໃສ່ມົດແດງນຳອີກເນາະ. ແມ່ນ ໃສ່ມົດແດງນຳແມ່ນສຸດຍອດໂລດ. ໂດຍ ໂດຍ ພີ່ນ້ອງເອີຍເນາະ. ທາງນ້ອງນ້ອຍກໍຍິ້ມ ຖ້າລົດຊາດຂອງເອື້ອຍໜູນາເພິ່ນ ພີ່ນ້ອງເອີຍເນາະ. ສະໜິດນີ້ມັກນີ້ ຄັນວ່າປາທູນີ້ ສະໜິດຊິມັກແບບທອດເຊື່ອມພີ່ນ້ອງເອີຍເນາະ ແບບນັ້ນສະໜິດກິນໄດ້ຫຼາຍພີ່ນ້ອງເນາະ ມັກແບບນັ້ນ. ຊີມໃໝ່ອີກຄັ້ງບາດນີ້ພີ່ນ້ອງ. ງວດນີ້ຮັບຮອງວ່າໂອເຄເດ້. ຄັກແລ້ວບໍ່ບາດນີ້? ໂດຍ. ນ້ຳໝໍ້ພໍດີຢູ່ບໍ່? ພໍດີບໍ່? ປາທູບໍ່ບົກເກີນຕິພີ່ນ້ອງ? ບໍ່ບົກເກີນ. ສຸກແລ້ວບໍ່ຊ່ຳນະ? ສຸກແລ້ວ. ສຸກແລ້ວ? ໂດຍ. ບໍ່ປົງເລີຍບໍ່? ປົງເລີຍໂລດແຫຼະນ້ອງໃໝ່. ຄັນສະໜິດນີ້ສົດສ່ຳນັ້ນບໍ່ພໍດອກພີ່ນ້ອງເອີຍ. ສະໜິດມັກສົດນ້ຳບໍ່? ໂດຍ ມັກສົດແຫຼະພີ່ນ້ອງເອີຍເນາະ. ຄືກັນກັບສາວນາ. ໂດຍ ໂດຍ. ຖ້າກິນບໍ່ໄດ້ສົດນ້ຳແລ້ວ ຈັ່ງຈະໄດ້. ໂດຍ. ໄຟກໍເຮັດປະມາບປະມາບ ປະມາບປະມາບພີ່ນ້ອງເອີຍ. ເຕືອນສັນຍານ. ໂດຍ. ມື້ນີ້ທາງທີມງານເພິ່ນກໍໄດ້ມາບໍ່ ຫານ້ອງທັງສອງນີ້? ມາ ມາ ມາ. ໃຜແດ່ມາ? ບ່າວກູ ບ່າວເຈັບ. ບ່າວກູນກໍມາ. ບ່າວລຸງ. ບ່າວມິກ ບ່າວ ບ່າວຊາຍ. ໂດຍ ໂດຍ ພໍດີຄົບເນາະ. ແຕ່ວ່າມາຄົບເດ້ມື້ນີ້. ນ້ອງບອງ ນ້ອງບອງກໍມາ. ດີໃຈບໍ່? ດີໃຈ. ງາມບໍ່ນ້ອງບອງ? ງາມ ງາມ. ພີ່ນ້ອງເອີຍເນາະ ເປັນຈັ່ງໃດສາວໜູນາ ເຈີນ້ອງບອງຄັ້ງແລກກໍໄດ້? ໂອ້ ຂອງປີນີ້ຖືວ່າຕື່ນເຕັ້ນແຮງເດ້ ບໍ່? ທຳໂຕຈົນຊິບໍ່ຖືກ. ແມ່ນ ບໍ່ຄິດວ່າຊິໄດ້ມາພໍ້ນ້ອງເພິ່ນຢູ່ນີ້ເດ້. ໂດຍ ໂດຍ. ປົກກະຕິແລ້ວກໍວ່າມາມື້ນີ້ວ່າຊິມາອັບເດດບ້ານນ້ອງໃໝ່ເພິ່ນ. ໂດຍ. ແຕ່ພໍດີມາຮອດພໍ້ນ້ອງເພິ່ນ ໂອ້ ແບບບັງເອີນອີ່ຫຼີມື້ນີ້ນີ້. ໂດຍ. ຄັ້ງແລກຄືກັນເນາະ. ແມ່ນ. ແຕ່ສະໜິດນີ້ພໍ້ເພິ່ນແລ້ວພີ່ນ້ອງເອີຍເດ້ ຊ່ວງກ່ອນກໍເດີນທາງໄປຫາທາງນ້ອງເພິ່ນພີ່ນ້ອງເນາະ. ພໍ່ແມ່ນ້ອງໄປໃສ? ພໍ່ລາວໄປສົ່ງ ພໍ່ໄປສົ່ງຊ່າງບໍ່? ໂດຍ. ແມ່ເດໄປໃສ? ແມ່ລາວໄປເຮັດວຽກ. ທາງສວນຄົວຫັ້ນບໍ່? ໂດຍ ໂດຍ ໂດຍ. ຜູ້ຫຼ້າຫັ້ນໄປເລາະແລ້ວເນາະ ນາງທິບພະຈັນຫັ້ນ. ເມື່ອກີ້ກໍເຫັນຢູ່ພີ່ນ້ອງເອີຍ ເຂົ້າກ້ອງສະໜິດເນາະ. ຄືໄຟຊິດັບພີ່ນ້ອງເອີຍ ມາມັບມາມັບຢູ່ເດ້ສາວໜູນາ. ເປັນນ້ຳປັກກໍບໍ່ຈັກເນາະ. ເປັນນ້ຳ ໃສ່ຫົວປັກ ຫົວ ເປັນໃສ່ຫົວ ເປັນນ້ຳໃສ່ຫົວຈັກ ໃສ່ຫົວ ໃສ່ປັກ ໃສ່ຫົວປັກ. ຟັງຄືວ່າໃສ່ຫົວຈັກພີ່ນ້ອງເອີຍເນາະ. ນ້ອງນ້ອຍພຸ້ນແຫຼະຊຸບຫາ. ເປັນຈັ່ງໃດນ້ອງນ້ອຍ ແໜ້ນຢູ່ບໍ່ຊຸບຫາ? ແໜ້ນ ແໜ້ນຢູ່. ສາຍມັນຂາດ ມັນເປັນ ແບບສາຍມັນຢາກຂາດພີ່ນ້ອງເອີຍ ມັນມັດ ມັນມັດ ມັນມັດ. ລະວັງເດ້ຫຼ້າເອີຍ ບໍ່ໄດ້ໃຫ້ພໍ່ນ້ອງເຊັກເບິ່ງເດີຫຼ້າເດີ. ໂດຍ. ຫຼືບໍ່ ຄັນທີມງານເຮົາມາຫັ້ນ ໃຫ້ທີມງານເຮົາເຊັກເບິ່ງໃຫ້ຄືນເດີຫຼ້າເດີ. ຢ້ານວ່າໄຟລັດວົງຈອກວົງຈອນສັງລະຢ້ານເດ້. ໂດຍ ຖ້າທີມງານເຮົາມາແບບເພິ່ນຜູ້ຊາຍຫັ້ນນາ ໃຫ້ເພິ່ນເຮັດໃຫ້ເນາະ. ສະໜິດເຮັດບໍ່ເປັນພີ່ນ້ອງ ແບບນີ້ຢ້ານພີ່ນ້ອງເອີຍເນາະ. ຖ້າບໍ່ກໍຊິຊ່ອຍນ້ອງເພິ່ນຢູ່ເນາະ ແນວໃດທີ່ວ່າສະໜິດຊ່ອຍໄດ້ ສະໜິດກໍຊິຊ່ອຍນີ້ແຫຼະພີ່ນ້ອງເອີຍເນາະ. ຕົ້ມປາທູແຫຼະ ກິນຈັ່ງໃດ? ແບບອັນນີ້ບໍ່? ກັບແຈ່ວເອົາບໍ່? ຕົ້ມກິນກັບແຈ່ວເອົາ. ພີ່ນ້ອງເອີຍເນາະ. ຈັກໜ້ອຍນ້ອງກໍຊິເຮັດແຈ່ວເຮັດຈຸອີ່ສັງເນາະ. ໂດຍ. ພີ່ນ້ອງເອີຍເນາະ ພັກງານບໍ່ມື້ນີ້? ໂດຍ. ຊ່ວງນີ້ກໍໜາວເດ້ ຢູ່ບ້ານເຮົາເນາະ. ໜາວແຮງບໍ່ນ້ອງໃໝ່? ໜາວແຮງ. ຊ່ວຍພີ່ນ້ອງເອີຍເນາະ. ໃສ່ລະໝ່ອງນອນ ມ້ຽນໄວ້ແລ້ວບໍ່? ບັດຊິນອນຈະເອົາມາປູບໍ່ນ້ອງນ້ອຍ? ແມ່ນ. ພີ່ນ້ອງເອີຍ ຕອນກ່ອນໝ່ອງຫັ້ນແຫຼະພີ່ນ້ອງເນາະ ນອນກອດກັນ ທັງສອງເອື້ອຍສອງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ນອນກອງລ່າງພີ່ນ້ອງເອີຍເນາະ. ໜາວແຮງພີ່ນ້ອງ. ຕອນເຊົ້ານີ້ເພິ່ນມາສົ່ງສັງກະສີບໍ່? ໂດຍ. ເພາະວ່າເຮົາກໍບໍ່ໄດ້ມານະພີ່ນ້ອງ ແຕ່ເຊົ້າເນາະ. ຕອນນີ້ກໍຍັງຄາອັນນີ້ຢູ່ ກໍເລີຍບໍ່ໄດ້ມາອັບເດດນ້ອງເພິ່ນແຕ່ເຊົ້າພີ່ນ້ອງເອີຍເນາະ. ຖ້າວ່າສະໜິດມາກໍຊິເຈີເພິ່ນຢູ່ພີ່ນ້ອງເອີຍເນາະ. ເພິ່ນມາສົ່ງສັງກະສີ ມີແຕ່ວ່າມື້ໜ້າສະໜິດຊິໄປອັບເດດສັງກະສີບ້ານນ້ອງເພິ່ນພີ່ນ້ອງເອີຍ. ມື້ອື່ນນີ້ມຸງເລີຍ ແຕ່ວ່ານອນລະ. ໂດຍ ມື້ອື່ນມຸງເລີຍ. ເພິ່ນມາແຕ່ເຊົ້າເພິ່ນກໍມຸງເລີຍເນາະ ເພິ່ນຕັດຫຼັງຄາຮຽບຮ້ອຍແມ່ນຕາວ່າ. ແມ່ນ. ເອີ ເພາະວ່າສະໜິດຊິພາພີ່ພານ້ອງໄປເບິ່ງກໍຄ່ຳແລ້ວພີ່ນ້ອງເອີຍເນາະ ມືດແລ້ວ ພີ່ນ້ອງເອີຍເນາະ. ມື້ອື່ນກໍເຮັດຂອງກິນໃຫ້ຊ່າງກິນຄືເກົ່າແລ້ວເນາະ. ໂດຍ. ເອີ ຊິເຮັດຫຍັງກິນມື້ອື່ນນີ້ໃຫ້ຊ່າງເພິ່ນນີ້? ໝີ່. ໝີ່. ໂດຍ. ເອີ ໝີ່ກັບໄຂ່. ເອີ ທອດເອົາເນາະ. ແມ່ນ. ໂດຍ. ກິນໝີ່ກັບໄຂ່ພີ່ນ້ອງເອີຍເນາະ. ໂອເຄ ມີແຕ່ວ່າສະໜິດຊິໄດ້ກັບກ່ອນເດີຫຼ້າເດີ. ໂດຍ. ເພາະວ່າມັນຄ່ຳມັນມືດແລ້ວເດີ. ໂດຍ. ນ້ອງກໍຊິພາຄອບພາຄົວເພິ່ນກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ຕອນນີ້ກໍຄ່ຳແຮງແລ້ວ. ໂອເຄ ສະໜິດຊິໄດ້ກັບກ່ອນເດີຫຼ້າເດີ. ໂດຍ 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 ໂດຍ. ໂອເຄ ພີ່ນ້ອງເອີຍເນາະ ໄປ ນ້າສາວຊິກັບກ່ອນເດີຫຼ້າເດີ. ໂດຍ ນ້າສາວກໍບໍ່ມີຫຍັງມາຝາກມາຕ້ອນນ້ອງທັງສອງນີ້ແຫຼະພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ໄປ ນ້າສາວກັບກ່ອນເດີ. ໂດຍ ໂດຍ ມື້ໜ້າ ເດີນທາງປອດໄພເດີ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ຕອນນີ້ກໍມາບ້ານນ້ອງເພິ່ນນີ້ຄ່ຳມືດແລ້ວພີ່ນ້ອງເອີຍເນາະ. ຜູ້ ຄ່ຳມືດແຮງແລ້ວພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍຄ່ຳມືດແລ້ວເນາະ. ຕອນນີ້ກໍເດີນທາງມາທາງບ້ານນ້ອງໃໝ່ເພິ່ນພີ່ນ້ອງເອີຍເນາະ. ສະໜິດກໍຊິໄດ້ຂໍໂຕກັບບັດນີ້ພີ່ນ້ອງເນາະ. ນີ້ກໍຄ່ຳແຮງເລີຍພີ່ນ້ອງເອີຍເນາະ. ມາອັບເດດທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ບັງເອີນພີ່ນ້ອງເນາະ ທີ່ວ່າທາງທີມງານເຮົາກໍມານີ້ແຫຼະພີ່ນ້ອງ ແຕ່ວ່າເພິ່ນກໍກັບເບິດແລ້ວພີ່ນ້ອງເອີຍເນາະ. ຍັງເຫຼືອແຕ່ສະໜິດນີ້ແຫຼະເນາະ ແລ້ວກໍທາງບ້ານນ້ອງນ້ອຍເພິ່ນມື້ນີ້ພີ່ນ້ອງເອີຍເນາະ. ທາງ ອັນນ່າ ໜ່ວຍງານທາງນ້ຳປະປາພີ່ນ້ອງເອີຍເນາະ ເພິ່ນມາເກັບເງິນທາງບ້ານນ້ອງນ້ອຍ ຄ່າໄຟເພິ່ນ ຄ່ານ້ຳ ສາວໜູນາເອີຍ. ໂດຍ ສະໜິດກໍເວົ້າຜິດເວົ້າຖືກພີ່ນ້ອງເອີຍ. ພໍດີຖືກຢູ່ 55,000 ມື້ນີ້ພີ່ນ້ອງເອີຍເນາະ. ມາແຕ່ລະເທື່ອກໍບໍ່ໄດ້ເຈີໄດ້ເນາະ ພໍດີຊິແມ່ນຮອດເດືອນນີ້ແຫຼະເນາະ ກໍເລີຍພົບພໍ້ເພິ່ນພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ກ່ອນອື່ນກໍຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈສະໜິດເນາະ. ຂໍໃຫ້ພໍ່ໆແມ່ໆ FC ສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີນະ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ ສະໜິດກໍຊິຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ບາຍບາຍ ພີ່ນ້ອງ.